ໄດ້ທັງຜັກບົ້ງບໍ່? ແມ່ນ. ພີ່ນ້ອງ ຮອດຈອດເຖິງເລີຍເນາະ ນ້ອງກໍໄດ້ ກໍບໍ່ຮູ້ເຜັດຮູ້ຫຼາຍເນາະ ມື້ນີ້ກໍມາເອົາເຜັດເອົາຫຼາຍ. ດຽວພີ່ນ້ອງຝັ່ງໄທ ຫຼືວ່າຝັ່ງລາວ ຕ່າງປະເທດເນາະ ຫາກມາສົນໃຈ ດຽວໃຫ້ເພິ່ນລົມເອງດູນະ ພີ່ນ້ອງເອີຍ. ມີຫຼາຍຈະຖືເລີຍ ລູກເຂີຍນີ້ ຖາມວ່າລູກເຂີຍມາໄຖນາ. ໂອ້ ລູກເຂີຍ ວ່າແລ້ວກໍໂຊດີແລ້ວບໍ່ ເວົ້າຮອດແມວຄາດອງພຸ້ນແລ້ວ. ກໍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນແຕ່ບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາກຳລັງຈະເດີນທາງໄປບ້ານທ່ານາງລາວເນາະ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ ຊຸມເມືອງວັງເນາະ ໄປຢ້ຽມຢາມຖາມຂ່າວສາວນີອີກຄັ້ງ ຕາມ FC ເພິ່ນຂໍມາເນາະ ໃນຍາມແລງໆເນາະ ພີ່ນ້ອງທຸກຄົນເນາະ. ພີ່ນ້ອງກຳລັງມາແຕ່ໄຮ່ແຕ່ນາ ພີ່ນ້ອງ ເອົາພາບບັນຍາກາດເນາະ ແລະກໍວິຖີຊາວບ້ານຂອງພີ່ນ້ອງເຂດແຖວບ້ານນາເຕີ ແລະກໍບ້ານທ່ານາງລາວເນາະ ເປັນຫ້ອມຜາ ພີ່ນ້ອງ ດຽວໄປຕິດຕາມຮັບຊົມກັນເລີຍເນາະ. ເອົາເລີຍ ສອງຟາກຂ້າງທາງເນາະ ຂ້າງໜຶ່ງຈະເປັນຜາພູເຂົາເນາະ ຂ້າງໜຶ່ງຈະເປັນທົ່ງນານະທຸກຄົນ. ເຮົາເດີນທາງເຊັ່ນນີ້ນະ ວິວງາມຫຼາຍ ທາງໄປບ້ານນ້ອງນີເນາະ ບ້ານທ່ານາງລາວທຸກຄົນ. ມາພາພີ່ນ້ອງໄປທ່ຽວຊົມບັນຍາກາດໃນການເດີນທາງເນາະ ແລະກະ ເອົາພາບບັນຍາກາດງາມໆມາຝາກມາຕ້ອນຍາມແລງໆນະທຸກຄົນ. ພີ່ນ້ອງກໍກຳລັງມາແຕ່ນາເນາະ ຂີ່ລົດໄຖຫຼັກໆ ເຂົາໃຊ້ຫຼັກໆ ປະຈຳໝູ່ບ້ານເຂດນີ້ທຸກຄົນເນາະ. ໂອ້ຍ ແຖວນີ້ຍັງມີຂີ່ລົດຖີບຢູ່ເລີຍທຸກຄົນເດີເນາະ ປັ່ນຈັກກະຍານທຸກຄົນ ຂີ່ລົດຖີບ ລົດຈັກກະຍານເນາະ. ໂອ້ ຊິໄປເຊີນີ້ນະ ໄປນາ ໄປນີ້ ໄປໂສນນີ້ ໄປໂສນ. ໂອ້ ລາວຂີ່ລົດຖີບ ພີ່ນ້ອງ ແຂງແຮງນີ້ເນາະ ນີ້ຂີ່ລົດຖີບຢູ່ໃດ ຊົນນະບົດເຂດນີ້ ພີ່ນ້ອງເອີຍ. ມາຮອດອັນເຮືອນສາວນີແລ້ວພີ່ນ້ອງ ແຕ່ລາວບໍ່ຢູ່ເນາະ ມີແຕ່ແມ່ເພິ່ນຢູ່. ລາວໄປໃສເລີແມ່? ຈັກ ແມ່ກໍມີຮູ້ ມາແຕ່ນາ. ເອົາຜັກບົ້ງບໍ່? ເອີ ເກັບຜັກຄືວ່າ ເກັບຜັກ ຖາມເພິ່ນ. ດຽວລໍເບິ່ງພີ່ນ້ອງ ແຕ່ວ່າຄ່ຳແລ້ວມາຮອດເຮືອນລາວກັນເນາະ. ສາວນີບໍ່ຢູ່ບ້ານ ຢູ່ແຕ່ແມ່ນະ. ຫາກໍມາແຕ່ນາບໍ່ເຈົ້ານະ? ເອີ ມາແຕ່ນາພີ່ນ້ອງ. ນີ້ແຫຼະເຮືອນຊາດຫຼານແປເພິ່ນກະເນາະ ຢູ່ແຄມພູເຂົາຄືເກົ່າແຫຼະພີ່ນ້ອງເອີຍ. ວິວງາມຫຼາຍເດ້ ເດີນທາງມາກັນເນາະ. ມື້ນີ້ມາທາງນັ້ນພີ້ນະ ທາງບ້ານນັ້ນດົງບັງເນາະ ແວ່ທາງບ້ານດົງບັງ ທາງໂນນຊົມພູພີ່ນ້ອງ ເປັນທາງແດງເນາະ. ລາວໄປເກັບຜັກຢູ່ປ່າຢູ່ນານະທຸກຄົນເນາະ ຫາກະມາຈົນຄ່ຳແລ້ວເນາະ. ໄດ້ທັງຜັກບົ້ງບໍ່? ແມ່ນ. ສາວນີຈົນຄ່ຳແລ້ວພີ່ນ້ອງເອີຍ. ໂອ້ ຈົນຄ່ຳມື້ນີ້ນະ FC ຢາກເຫັນນະພີ່ນ້ອງ ຮອດຈອດເຖິງແລ້ວເນາະ ນ້ອງກໍໄດ້ ກໍບໍ່ຮູ້ເຜັດຮູ້ຫຼາຍນະ ມື້ນີ້ກໍມາເອົາເຜັດເອົາຫຼາຍ. ດຽວພີ່ນ້ອງຝັ່ງໄທ ຫຼືວ່າຝັ່ງລາວ ຕ່າງປະເທດເນາະ ຫາກມາສົນໃຈ ດຽວໃຫ້ເພິ່ນລົມເອງນະ ດຽວສົ່ງໄວ້ທີ່ຄອມເມັນເດີພີ່ນ້ອງ ຫຼືວ່າທັກມາທາງຜູ້ວົງບ່າວຜູ້ໄທກໍໄດ້ເນາະ. ຈົນຄ່ຳແລ້ວມື້ນີ້ພີ່ນ້ອງ ມື້ໜ້າດຽວຊິມາຫາເພິ່ນໃໝ່ ມັນຄ່ຳແລ້ວມື້ນີ້ເນາະ. ມີໄດ້ຂຶ້ນເຮືອນບໍ່? ຂຶ້ນບໍ່? ຂຶ້ນເຮືອນລາວດຸ ພີ່ນ້ອງ ໄປເກັບຜັກເນາະ ຫຼັງຈາກໜຶ້ງເຂົ້າ ເປົ່າໄຟ ໜຶ້ງເຂົ້າສຸກແລ້ວແມ່ນບໍ່? ແມ່ນ ສຸກແລ້ວ. ສຸກແລ້ວ ກໍເລີຍບໍ່ມີແນວກິນ ເລີຍໄປເກັບຜັກບໍ່? ແມ່ນ. ໄປ ຂຶ້ນເຮືອນໄປ. ນີ້ແຫຼະພີ່ນ້ອງ ສາວຊົນນະບົດເນາະ ເພິ່ນດຸເພິ່ນໝັ່ນ ໝູ່ເພິ່ນມາຖ້າ ໝູ່ເພິ່ນກະຈຸດຄ່ຳນີ້ກະ ໄດ້ເພື່ອກິນ ບໍ່ມີແນວມາຕ້ອນເດີ ມີແຕ່ໜັງນະ ເອົາໄວ້ທອດກິນ. ຂອບໃຈເອີຍ. ລາວກຳລັງຊິເຮັດຢູ່ເຮັດກິນນະພີ່ນ້ອງເອີຍ ຈົນຄ່ຳແລ້ວເນາະ. ນີ້ແຫຼະ ຄືເຫັນນັ້ນແຫຼະ ເຮືອນລາວກໍໄດ້ ເຮືອນຊານລານແປກໍຄືດັ່ງຣີວິວໄປມື້ນັ້ນລະ ແຕ່ວ່າມື້ນີ້ມັນມືດແລ້ວພີ່ນ້ອງເອີຍ ຊານກໍຫອມໆເນາະ ຄືເຫັນນັ້ນແຫຼະ ສາວບ້ານປ່າພີ່ນ້ອງ ເພິ່ນກໍດຸໃນການແຕ່ງຢູ່ຄົວກິນສູ່ອີ່ພໍ່ອີ່ແມ່ເນາະ. ມື້ນີ້ກໍເຫັນແມ່ເພິ່ນມາ ເຫັນກະຖ້າຢູ່ໃນເຮືອນເນາະ ເຮັດໄປເລີຍ ອັນ ຂ້ຽວໝາກບໍ່? ຂ້ຽວໝາກ ຈົນຄ່ຳພີ່ນ້ອງເອີຍ ມັນຄ່ຳແລ້ວ ມັນຊິບໍ່ແຈ້ງປານໃດເນາະ ເພາະວ່າດອກໄຟມັນດອກດຽວນະທຸກຄົນ ດອກໄຟມັນດອກດຽວເນາະ ເຮືອນລາວກໍ ລາວກຳລັງລ້າງຜັກບົ້ງນະ ຊິເຮັດຢູ່ເຮັດກິນເນາະ ຊິຊຸບບໍ່ ຊິເຮັດແນວເລີນະ ລາວໄປເກັບຢູ່ແຕ່ພູ ຫົວໜ້າພຸ້ນບໍ່? ແມ່ນ ໃນຫົວ ຕາມຂອງ ເກັບຕາມຂອງເນາະ. ຄ່ຳມັບຈົນມືດພີ່ນ້ອງເອີຍ. ຊິເຮັດຫຍັງ ຕຳໝີ່ບໍ່? ບໍ່ ບໍ່ໄດ້ຕຳ ລວກຕຳແຈ່ວ ລວກຕຳແຈ່ວກັບໝາກແຂ້ງນະພີ່ນ້ອງ ຄ່ຳມັບເນາະ. ອັນເປັນແນວເລີ ອັນເປັນເບົາຫວານນະ ໄຂ້ໆແດ່ລະບໍ່? ໄຂ້ກໍມີໄຂ້ໄດ໋ບ່າວ ໄຂ້ຢູ່ເບົາຢູ່ ໄຂ້ເບົາຢູ່ ເດ ແຮງ ເບົາຫວານແຮງ ເບົາຫວານແຮງເນາະ. ໂອ້ ເປັນມາໄດ້ຫຼາຍປີແລ້ວບໍ່? ຈະຫາເປັນພົບພໍ້ປີນີ້ ພົບປີນີ້ ແຕ່ເກົ່າແລ້ວມີຫູ ແລະເພາະວ່າພໍ່ແລະຕາຍເປັນເບົາຫວານ. ເປັນນຳກຳມະພັນແຫຼະ. ເຈົ້າກໍແມ່ນ ຂ້ອຍກໍມີຫູແຫຼະ ວ່າເປັນນຳ ຍາກແລ້ວ ພະຍາຍາມຄະລຳແດ່ແຫຼະເຮີ້ຍ. ແນວຂ້ອຍລະບໍ່ໄດ້ກິນເລີຍ ກິນແຕ່ຜັກແຕ່ນີ້ແຫຼະ ກິນປາອາຫານກະປາບໄດ້ຈະໄດ້ກິນ ມີໄດ້ເງິນຊື້ເດ້ ຈັ່ງຫາຊອກຫາມາ ເຮັດເລີຍເນາະ. ລູກລາວກໍໄດ້ສອງຄົນ ສາວນີ້ກັບນ້ອງຜູ້ໜຶ່ງຫັ້ນແຫຼະພີ່ນ້ອງ. ເຮັດຄົວເຮືອນກໍມີແຕ່ສີ່ຄົນເນາະ. ອີ່ພໍ່ໄປເຊີຍຊະ? ພໍ່ນອນແຕ່ນາ. ນອນຢູ່ນາພຸ້ນ. ນອນຢູ່ນາ. ມີຄວາຍສອງໂຕ ເພິ່ນລະນອນເຝົ້າ ກໍນອນດູແລເພິ່ນ. ແມ່ກໍມາແຕ່ນາພຸ້ນແຫຼະ ມາປົງຕາປອກກໍໄປນັ່ງຢູ່ຫັ້ນ ພໍດີເຈົ້າມານີ້. ເມື່ອຍເທົ່າໃດ ບັດມັນຂຶ້ນມາແລ້ວກໍເມື່ອຍ ເມື່ອຍແທ້ເມື່ອຍວ່າ ຄຳເບົາດຸເດ້ ແບບນ້ຳແບບກິນລົງໄປແລ້ວມັນໄມ່ຢູ່ເລີຍນະ ຮ່າງກາຍມັນເປັນເບົາໝົດເລີຍ. ແບບນັ້ນນະ. ເມື່ອຍລະຈ່ອຍ ແຕ່ກີ້ຂ້ອຍກະຕຸ້ຍທຳມະດາ ນີ້ຈ່ອຍແຮງລົງ ແຮງລົງແຫຼະ. ຍັງໄຄໄດ້ລູກກະດຸໄດ້ເນາະ ເຮັດຢູ່ເຮັດກິນຊ່ອຍແຕ່ລະມື້ ຍັງໂຊກດີໄດ໋ເຈົ້າ. ໂອ້ຍ ດຸແຫຼະ ດຸກັນແນວນັ້ນແຫຼະ. ເພື່ອໄດ້ມາເປັນລູກເຂີຍນີ້ກໍໂຊກດີແລ້ວພີ່ນ້ອງ. ໂຊກດີແລ້ວເນາະ ທັງງາມ ທັງເກັ່ງ ທັງດຸນະພີ່ນ້ອງເອີຍ. ມີຫຼາຍຈັກເທື່ອເລີຍລູກເຂີຍນີ້. ຖາມວ່າລູກເຂີຍມາໄຖນາ. ທຸກລະແມ່ນະ ໄດ້ເຮັດນັ້ນເລີຍເນາະ. ເພິ່ນໄດ້ລູກເຂີຍ ເພິ່ນໄດ້ຮີດໄດ້ຄອງ ເພິ່ນກໍເອົາເມືອເຮືອນເພິ່ນແຫຼະ ແມ່ຈະຢູ່ນຳນ້ອງນ້ອຍນັ້ນແຫຼະ. ກໍມີເຮີເມີແຫຼະ ເຮັດນັ້ນເລີຍ ຊະມັນ ມີເຮີເມີໄວ້ລູກ ຍາກ ຄືບັດພໍ່ເລີຍ ພໍ່ຂາຍຂະຫຼົງໄງ ພໍ່ເລີຍ ຊິເລີກເຂົາລະຢູ່. ໂອ້ ລູກເອີຍ ຜູ້ນຳໂຊດີແລ້ວບໍ່ ບໍ່ຮອດແມວຂະດອງພຸ້ນແລ້ວ. ໂອ້ ຄັນ ເຫັນມີລູກເຂີຍຢູ່ນຳ ລູກເຂີຍຢູ່ນຳນີ້ ມີເອົາຄ່າດອງພຸ້ນແຫຼະເນາະ. ດີໃຈເນາະ ມັນບໍ່ມີຄົນເນາະ. ດີໃຈເດ້ວ່າມັນໄດ້ຄົນ. ຊ່ຳນີ້ຫົວແລ້ວ. ເຫັນແມ່ເຖົ້າເວົ້ານີ້ແຫຼະພີ່ນ້ອງ ຝັ່ງໄທຝັ່ງລາວຕ່າງປະເທດເນາະ ເພິ່ນວ່າ ຖ້າຮັກຈິງໃຈ ແຕ່ງແລ້ວ ແລ້ວຢູ່ເຮືອນເພິ່ນນີ້ ມີເອົາຄ່າດອງພຸ້ນແຫຼະເນາະ. ເສຍແຕ່ມັນມືດແຫຼະພີ່ນ້ອງເອີຍ. ດຽວມື້ໜ້າຊິມາຢ້ຽມມາຢາມສາວນີ້ໃໝ່ເນາະ ນ້ອງນີ້ໃໝ່ພີ່ນ້ອງເອີຍ. ມື້ນີ້ມັນກໍຄ່ຳແລ້ວເນາະ ແມ່ເພິ່ນຢູ່ກັບແມ່ເພິ່ນເນາະ. ໄປຫາແນວຢູ່ແນວກິນມາຈົນຄ່ຳຈົນມືດພີ່ນ້ອງເອີຍ. ມາເຫັນເຮືອນສາວນີ້ກໍຄືເຫັນ ມາແຕ່ນາບໍ່? ມັນຕົ້ນນະປຸແລ້ວແຫຼະເນາະ. ປຸແລ້ວແລ້ວ. ຖ້າແຕ່ດຳນາບໍ່? ຖ້າດຳນາ ແລ້ວຖ້າດຳນາ. ຈັກໃຜແລ້ວຊິມາຊ່ອຍເນາະ. ມີແຕ່ສອງຄົນ ແມ່ກັບລູກ. ນີ້ແຫຼະພີ່ນ້ອງເອີຍ ມາເຫັນກໍມັນຄ່ຳແລ້ວ ມື້ນີ້ຕ້ອງຂໍໂທດຂໍອະໄພຫຼາຍໆເນາະ ເພາະວ່າມາແລ້ວ ສາວນີ້ບໍ່ຢູ່ນະ ນ້ອງນີ້ບໍ່ຢູ່ພີ່ນ້ອງ ກໍມາຮອດຈອດເຖິງແລ້ວເນາະ. FC ຝັ່ງໄທທີ່ອັນຢາກຮູ້ຢາກເຫັນ ຢາກທຳຄວາມຮູ້ຈັກເນາະ ຄືວ່າແຫຼະ ມັນຄ່ຳແລ້ວພີ່ນ້ອງ ດຽວມື້ໜ້າຊິມາຫານ້ອງໃໝ່ນະ ພີ່ນ້ອງເອີຍເນາະ. ແລ້ວກໍຂໍຂອບອົກຂອບໃຈທີ່ມາທັກທາຍ ມາຕິດຕາມຮັບຊົມເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍ.